ລົງຕອມຄາດນາພີ່ນ້ອງ ມັດເຊືອກ ແລ້ວກໍເອົາໄມ້ຢ່ອນໄປຕາມດິນ ແລ້ວກໍຢືນໄປເລີຍແບບບໍ່ໄດ້ຍ່າງເນາະ. ເທັກນິກໄອເດຍໃໝ່ເພິ່ນ. ກາບສະບາຍດີ ສະຫວັດດີຄັບພີ່ນ້ອງ ແລະ ທ່ານຜູ້ຊົມທັງຫຼາຍ. ມື້ນີ້ກະມາພົບກັບເຂີຍນາດີອີກຄືເກົ່າເນາະພີ່ນ້ອງ. ຕອນນີ້ຢູ່ທີ່ທົ່ງນາບ້ານກົດຄວາຍພີ່ນ້ອງເອີຍ. ມື້ນີ້ກະມາໄຖນາ ມາຄາດນາ ດຳນາມື້ແລກ ເປັນນາຂອງປ້າຈ້ອຍ ແລະ ລຸງຕ້ອມເນາະພີ່ນ້ອງເນາະ. ຕອນນີ້ລຸງຕ້ອມກະກຳລັງຄາດຢູ່ພີ່ນ້ອງເອີຍ. ເພິ່ນມີໄອເດຍໃໝ່ປີນີ້ ບໍ່ຄືປີກ່ອນໃດ໋. ເພິ່ນເອົາໄມ້ ແລ້ວກະເຊືອກມັດໃສ່ຄາດລົດໄຖ ແລ້ວກະຢືນໄປເລີຍ ເພາະວ່າຈັ່ງບໍ່ເມື່ອຍຍ່າງ ເພິ່ນວ່າ ຫຼຸດຜ່ອນໃນການຍ່າງຕາມລົດໄຖ. ກະຍ່າງຢູ່ເປັນບາງບ່ອນເນາະ ບ່ອນທີ່ມັນໂຄ້ງ ກະຊິໄດ້ລົງຍ່າງເອົາ ເພິ່ນວ່າ. ບ່ອນໃດມັນຊື່ກະຢຽບໄມ້ໄປເລີຍ ເພາະວ່າມັນເປັນໄຮ່ນາທີ່ແບບອະລັອກລັອກແຈກພີ່ນ້ອງເອີຍ. ໄຮ່ນາບໍ່ໃຫຍ່ເນາະ ຖ້າເປັນໄຮ່ນາທີ່ມັນໃຫຍ່ກະໜ້າຈະໂຄ້ງຍາວເລີຍກະຄືຊິດີ ແຕ່ວ່ານີ້ເປັນໄຮ່ນາແບບໄຮ່ນ້ອຍໄຮ່ໃຫຍ່ ສ່ວນຫຼາຍກະຈະມີໄຮ່ບໍ່ໄດ້ໃຫຍ່ພີ່ນ້ອງ ເປັນໄຮ່ນາແບບກະລັອກລັອກແຈກໄປຈັ່ງຊັ້ນແຫຼະ. ມັນກະເລີຍເຮັດໃຫ້ໃນການຄາດຈະບໍ່ສາມາດຢືນຢຽບໄມ້ໄປໄດ້ຕະຫຼອດ. ດຽວຈະໄປເບິ່ງແມ່ນ້ອງອາລິສາ ແລ້ວກໍປ້າຈ້ອຍດຳນາພີ່ນ້ອງ ສອງຄົນດຳນາ ສອງຄົນຄາດ. ຕິວ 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 ຕິວ. ໄຮ່ນີ້ແມ່ນເຂີຍນາດີເປັນຜູ້ຄາດເນາະພີ່ນ້ອງ. ຮະ? ອໍ ດຽວຊິເອົານ້ຳມັນ ດຽວນ້ຳມັນກໍເອົາມາແລ້ວ ດຽວຊິບອກລາວກ່ອນ. ດົນໆເຊັກເບິ່ງນ້ຳມັນແດ່ເດີ ລາວເດີ ດົນໆໃສ່ນ້ຳມັນແດ່ເດີ ຢ້ານນ້ຳມັນໝົດ. ໂອ້ໂຫ ໄອເດຍໃໝ່ພີ່ນ້ອງ ສຸດຍອດ. ຖ້າເປັນໄຮ່ນາທີ່ພື້ນທີ່ແບບກວ້າງໆ ໄຮ່ນາໃຫຍ່ນີ້ ເຮົາຢືນໄປຕະຫຼອດຫັ້ນນະ ເຮົາຈະບໍ່ໄດ້ລົງຕົມ. ແຕ່ວ່າອັນນີ້ມັນເປັນໄຮ່ນາມາລັອກຈອກແຈກ ຈຳເປັນຕ້ອງໄດ້ລົງຍ່າງເປັນບາງບ່ອນ. ດຳນາສອງຄົນ ໄຮ່ນາກະໃຫຍ່ພໍສົມຄວນ ກະຄືຊິແບບຄອຍໜ້າຄອຍຫຼັງຫັ້ນແຫຼະ. ປານໃດເນາະ ຊິຮອດຕາຝັ່ງເນາະ ເພາະວ່າແມ່ນ້ອງອາລິສາ ແລ້ວກໍປ້າຈ້ອຍເປັນຜູ້ດຳເນາະພີ່ນ້ອງ. ຢາກຈ້າງຄົນຢູ່ພີ່ນ້ອງ ແຕ່ຫາຄົນຍາກ ຄົນງານກໍບໍ່ຄ່ອຍມີຊ່ວງນີ້ ເພາະວ່າເປັນຊ່ວງທີ່ໃຜໆຫຼາຍໆຄົນກໍໝົກໝຸ່ນກັບການດຳນາພີ່ນ້ອງ ນາໃຜນາມັນເນາະ ກໍເລີຍບໍ່ຄ່ອຍມີຄົນງານ. ພຸ້ນແຫຼະ ຈົນເຖົ້າເຂົາເຈົ້າແລ້ວຫຼາຍໆຄົນພຸ້ນແຫຼະ ຈຶ່ງຈະມີຄົນງານມາຮັບຈ້າງ. ຕອນນີ້ດຳໄປກ່ອນ. ໂອ້ ປະມືໄປເລີຍ. ໄວໆ ເອີຍ ໄວໆ. ໂອ້ ຫຼານນ້ອຍໄດ້ໜໍ່ໄມ້ອີກ ເອົາມາແຕ່ໃສໜໍ່ໄມ້ ຫຼານນ້ອຍ? ຮະ? ອໍ ພີ່ນ້ອງ ຕອນສາຍນີ້ກໍໜ້າຈະເປັນເມນູໜໍ່ໄມ້ແຫຼະ ໃນການເຮັດກິນກິນເຂົ້ານີ້ກໍໄດ້. ນີ້ ໜໍ່ໄມ້ອັນນີ້ເພິ່ນເອີ້ນໜໍ່ໄມ້ຊວງພີ່ນ້ອງ ເອົາຢູ່ພູຢູ່ຜາພຸ້ນ ຕ້ອງໄດ້ຂຶ້ນເອົາ ເພາະວ່າມັນບໍ່ມີຕາມພື້ນທີ່ຮາບພຽງເນາະພີ່ນ້ອງ ມັນຈະຢູ່ຕາມພູເຂົາ ມີແຕ່ເປັນຂົນໆແບບນີ້ເລີຍ ຄັນຄາຍຂະໜາດ. ອີກຝັ່ງນີ້ກໍຈະເປັນນາຂອງພໍ່ເຖົ້າພີ່ນ້ອງເອີຍ ເພິ່ນກໍດຳຄົນດຽວ ນີ້ ດຳຄົນດຽວ ສ່ວນລູກເພິ່ນກໍຈະໄປຫຼົກກ້າ ເພິ່ນກໍຍັງຫຼາຍຢູ່ ຍັງບໍ່ທັນແລ້ວງ່າຍດອກ. ປີນີ້ດຳຫຼ້າແດ່ຈັກໜ້ອຍພີ່ນ້ອງ ເພາະວ່າບ້ານນາດີເຮົາມີງານຫຼາຍເກີນ ມີແຕ່ອອກງານ ອອກງານເຄື່ອງສຽງ ຈົນລືມດຳນາ ກໍເລີຍໄດ້ມາດຳຊ້າ ດຳລ້າຫຼັງກວ່າໝູ່ ສຳລັບປີນີ້ເນາະ. ດີບໍ່ດີປີໜ້ານີ້ມີງານຫຼາຍແຮງ ບໍ່ໄດ້ດຳເລີຍ. ຄືຊິເບິດແລ້ວພີ່ນ້ອງ ບາດນີ້ງານດອງໜ້າຈະຕົກແລ້ງພຸ້ນລະ ຈຶ່ງຊິມີງານອີກເທື່ອໜຶ່ງ. ຕອນນີ້ເພິ່ນກະກຳລັງພາດຢູ່ເນາະ. ໂອ້ໂຫ ເອົາ ຕາມສະບາຍ ເອົາລະອຽດເດີ ລະອຽດເດີ.ປ້າ ມາຫາໜໍ່ໄມ້ ໄດ້ບໍ່ໜໍ່ໄມ້ຫະ? ຫື? ໃສ? ແບ່ງດຽວບໍ່ນີ້ ຫຼືວ່າກິນນຳດຽວລະ? ຫື? ກິນນຳດຽວບໍ່? ແມ່ນພາໄປຫາລະ? ຫື? ພໍ່ໄປຫາບໍ່? ເຂົາເຈົ້າໃຫ້ ຊື້ເອົາ. ໂອ້ ຊື້ເອົາຢູ່ບ້ານກົດຄວາຍນີ້. ໂດຍ ໂດຍ ໂດຍ. ນີ້ພີ່ນ້ອງ ໜໍ່ໄມ້ ຕອນສວຍນີ້ເມນູໜໍ່ໄມ້ເນາະ ແລ້ວກະເມນູຕຳເຂົ້າປຸ້ນພີ່ນ້ອງ ປະມານນີ້ແຫຼະ ຕອນສວຍນີ້. ໄປອາບທາງໃດນ້ຳຫະ? ອາບພຸ້ນ. ໂອ້ ໜອງສາພຸ້ນ. ເອົາ ໄປລະ ໄປ. ບັນຍາກາດຢູ່ທີ່ທົ່ງນາເນາະພີ່ນ້ອງ. ກະມື້ນີ້ກະເປັນບັນຍາກາດທີ່ຄ່ອນຂ້າງຈະມີແດດແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ ແຕ່ກະບໍ່ເຖິງຂັ້ນກັບແດດແຮງ ເພາະວ່າມີເມກເປັນບາງບ່ອນເນາະ. ໄດ້ເວລາເລີກທ່ຽງແລ້ວພີ່ນ້ອງ. ມື້ນີ້ວັນເກີດລຸງຕ້ອມເນາະພີ່ນ້ອງ. ອ້າຍຕຽງມາເຊີໄພ ແຕ່ວ່າຄືນາດີບໍ່ໄດ້ໄປເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ແຕ່ກະຕິດຕາມໄດ້ໃນຊ່ອງຂອງລຸງຕ້ອມ ແລ້ວກະອ້າຍຕຽງ. ມື້ນີ້ພິເສດອ້າຍຕຽງທາງຄອບຄົວເພິ່ນມາກິນເຂົ້າງາຍນຳ ແລ້ວກະບ່າວມຸກນຳເນາະ ມາກິນເຂົ້າງາຍຢູ່ທີ່ຖຽງນາບ້ານກົດຄວາຍ. ນີ້ກຳລັງມາ ແລ້ວກະນ້ອງນ້ຳນຳ. ນີ້ນ້ອງອ້າຍຕຽງ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ເອົາ ວັດທະນາ. ຄັບ. ວັດທະນາເຂີຍບ້ານ ເຂີຍນາດີເນາະ. ເອົາ ກະດຽວເປັນເຂີຍຫຼາຍບ້ານຊະເນາະ. ບໍ່ ເຂີຍບ້ານດຽວ. ເຂີຍບ້ານດຽວ. ອໍ ພີ່ນ້ອງ ບັນຍາກາດຢູ່ກາງທົ່ງພີ່ນ້ອງ ຕອນນີ້ກະໄດ້ເປັນເວລາ 11 ໂມງແລ້ວເນາະ. ບ່າວມຸກກຳລັງຍ່າງມາ ເບິ່ງໄດ໋ ຕົກຄັນນາໄດ໋ບ່າວເອີຍ ເຮັດຫຼໍ່ລະໄດ໋. ໄຮ່ນີ້ດຳແລ້ວແລ້ວພີ່ນ້ອງ ແຕ່ວ່າຫອຍເຊີຣີ ຫອຍແດງເນາະ ກັດກິນຈົນເບິດເລີຍພີ່ນ້ອງ. ກ້ຽງຄັກກ້ຽງແນ່. ຈຳເປັນແຫຼະ. ສະບາຍດີບໍ່ມຸກ? ໂອ້ ສະບາຍດີ. ອ້າວ ຄືບໍ່ນັ້ນ? ໂອເຄ ສະບາຍດີ ສະບາຍດີ. ໂອ້ ມື້ໜຶ່ງເຫັນເພິ່ນໂທມາ ສະບາຍດີນ້ອງນ້ຳ. ສະບາຍດີ ສະບາຍດີ. ນີ້ ນັ້ນບໍ່ ຈະຂຶ້ນໄປດຶກປາ ກາບງາມໄດ໋ນ້ອງນ້ຳ. ອັນນີ້ນາໃຜບໍ່ຕ້ອມຕົວ ນີ້? ນາພໍ່ເຖົ້າບອຍຫັ້ນນະ. ເບິ່ງກ່ອນ ເຈົ້າເບິ່ງ ຫອຍກິນຕົວກ້ຽງຕັບ. ໄຖຜິດໝົດນີ້ ໄປໄຖໃຫ້ລາວໝົດເລີຍ. ເພິ່ນບໍ່ຮູ້ເດ້. ໂອ້ ຄັກຢູ່ງວດນີ້ເນາະ. ຄັກເດ້. ມາ ມາເປົ່າເຄ້ກມາ ຢູ່ທີ່ ມາເປົ່າເຄ້ກມາ ນ້ອງນ້ຳ ນາພີ່ນ້ອງ. ໂອ້ ມື້ນີ້ກະ ເຈົ້າບໍ່ເບິ່ງກັນເດ້ ພາເຂົ້າສາມັກຄີພີ່ນ້ອງເອີຍມື້ນີ້. ບໍ່ວັດ ໂດຍ ກະໄຟແຊັກບໍ່ເປັນໄດ໋ ມັນເບິດຫີນລະ ໝົດນ້ຳນີ້ພ້ອມ. ສະບາຍດີເອື້ອຍ. ສະບາຍດີ. ໂດຍ ເອົາ ມຶງໄດ້ລາວມັນແຕກເສຍໄດ໋. ເສຍດາຍເນາະ ແບບວ່າຄັນຢູ່ບ້ານແກງປາ ແກງສົ້ມປາກົດໃສ່ໝາກຫຸ່ງ. ໂອ້ ແພງແທ້ໄດ໋ ມື້ເຮົາໄປຊື້ຢູ່ມະຫາໄຊ ໂລລະແສນ. ເຂົ້າໄປກິນປາຕາຍ ເຮເພິ່ນເດ້ ເຮປານໃດນະ. ຕອນນີ້ກະກຳລັງເຮັດຢູ່ເຮັດກິນຢູ່ເນາະພີ່ນ້ອງເນາະ. ເຮົາກໍຈະໄດ້ ຕອນນີ້ກະ ໄປກຸງເທບ ຂຶ້ນໄປເອົາຄົນ ແລ້ວກະຈັກຊິວ່າຈັ່ງໃດນີ້ ເຂົາໃຫ້ງົວນ້ອຍໂຕໜຶ່ງນີ້. ໂອ້ ຢາກໄດ້ນ້ຳ ເຂົາຂໍມານຳ. ໄອ້ນັ້ນຢາກໄດ້ເຄ້ກ ຊິເອົາມາລ້ຽງເອົາບໍ່ ຫຼືຊິເຮັດຂ້າກະຂ້າກະສົງສານເນາະ. ຜູ້ໃດເອົາງົວໃຫ້? ເອີ ເຮືອນແມ່ສາວແຫຼມເດ້. ຊື້ໂອນ ສະບາຍດີກໍໜ້າເອົາໜ້າທາງນີ້ ຊິເອົາໄປປູກໝ່ອງ ເບິ່ງໃຫ້ມັນໂລ່ງໆເດີ ໃຫ້ມັນໂລ່ງໆ. ຢ່າໃຫ້ມັນພັດ ອັນນີ້ນະເດີ ໃບປີກມັນນີ້. ເບິ່ງໄດ໋ ເບິ່ງບ່ອນມັນຂຶ້ນ ບໍ່ໃຫ້ມີຕົ້ນໄມ້. ຍາມມາພີ້ບໍ່? ໄດ້ບໍ່? ຍາມມາ ຍາມມາພີ້ໜ້ອຍໜຶ່ງ. ເອົາ ຖ້າດາວທຽມຂຶ້ນກ່ອນ ໃຫ້ຮອດ 18 ດວງກ່ອນ. ແຕ່ຕາເຮົາກໍບໍ່ໄດ້ປູກຢູ່. ແບັດນີ້ກຸ້ມດົນຢູ່ບໍ່? ດົນ ໄດ້ 15 ຫາ 25 ນາທີ. ເຈົ້າຕ້ອງຢືນຢູ່ຈັ່ງຊັ້ນກ່ອນເດ້ ຢ່າຟ້າວໄປໃສເດ້. ຕໍ່ໃຫ້ແດດອອກກໍຕ້ອງຢືນຢູ່ຈັ່ງຊັ້ນເດ້. 30 ນາທີແລ້ວຈຶ່ງປ່ອຍ. ດຽວໃຫ້ມັນອັບມາກ່ອນ. ດຽວ ເຂົາວ່າໄດ້ເປີດເຄື່ອງ. ດຽວ ກຳລັງຫາໝ່ອງເປີດເຄື່ອງກ່ອນ. ດຽວ ຢືນນິ່ງໆໄວ້ ຢືນນິ່ງໆໄວ້. ມັນປາດແຂນໄດ້ນັ້ນ. ຢືນຂຶ້ນ ຢືນຂຶ້ນອັນນີ້ ຢືນຂຶ້ນ. ໂອເຄ ສູງກວ່າໄດ້ບໍ່? ສູງກວ່ານີ້ບໍ່? ເຂົາເປີດເຄື່ອງຍັງ ເຈົ້າເບິ່ງດີໆເດີ. ດຽວນະ ຄິດກ່ອນ. ຢ່າປະໄດ໋ ປະມັນປິວທາງອື່ນໄດ໋. ມັນຫາກຂຶ້ນເອງ. ປະເລີຍ. ໂອ້ ເກັ່ງ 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 ເກັ່ງ. ບຸນໝົດເລີຍ. ຍົນນ້ອຍ. ເອົາ ຍົນນ້ອຍ ຍົນນ້ອຍ. ໄປເບິ່ງໝ່ອງເຂົາດຳນາຢູ່ຝັ່ງພຸ້ນເນາະ. ເອົາ ຢູ່ໃສ? ເສຍດາຍນີ້ວ່າ ຄັນວ່າບ່າວຕຽງຢູ່ເຮືອນຂ້ອຍນະ. ໂອ້ ຄັນວ່າເຈົ້າຢູ່ເຮືອນຂ້ອຍແມ່ນ ຂ້ອຍຊິໃຫ້ເຈົ້ານະບິນໄປເບິ່ງວ່າຢູ່ໜອງດົງແມ່ ໜອງດົງມັນເປັນຈັ່ງໃດ ຂ້ອຍວ່າຊິໄດ້ໄປອ້ອມຮົ້ວ. ໂອ້ ຖ່າຍຮູບໜ້ອຍໜຶ່ງບໍ່ເນາະ. ເສຍດາຍນີ້ວ່າ ວ່າຊິໄປອ້ອມຮົ້ວຢູ່ໜອງດົງ. ດຽວຖ່າຍຮູບກ່ອນເນາະ. ມາເດີ ມາເດີ ຖ່າຍຮູບ. ນ້ອງຈ້ອຍນັ່ງຢູ່ຫັ້ນລະເດີ. ພານ້ອງມິນມາກິນເຄ້ກພ້ອມກັນນະ. ເອົາ ມັນບໍ່ເຫັນໜ້າໂຕບັດຫວາ? ດຽວແປັບໜຶ່ງ. ໂອເຄ ໂອເຄ ເອົາເລີຍຕາມນັ້ນ. ໂອເຄ ຖ່າຍເອົາຍົນນ້ອຍເດ້. ຖ່າຍເອົາຍົນນ້ອຍເນາະ. ບໍ່ເຄີຍເຫັນເນາະ. ບັນຍາກາດຢູ່ຖຽງນາພີ່ນ້ອງ ເອົາໄວ້ໄປໃໝ່ ຕອນສວາຍໆເນາະ. ຕອນນີ້ກໍເລີ່ມຊິຫິວເຂົ້າແລ້ວ ແມ່ຄົວກໍກຳລັງເຮັດແຕ່ງຢູ່ຄົວກິນຢູ່ ຍັງບໍ່ແລ້ວເທື່ອ. ມີປືນ ປືນກ່ອນ ໄອ້ປືນນັ້ນ ປືນລົມນັ້ນ. ໂອ້ ນ້ອງນ້ຳກິນເບຍແລ້ວບາດນີ້. ຂ້ອຍຊິເອົາແບບ ເອົາແຮງໆນະ. ກິນໂຄກຕ່າງຫາກ. ກິນໂຄກບໍ່? ຄິດວ່າກິນເບຍຊະດອກ. ໃນຜາເຫັນບໍ່? ຢູ່ພູ ຢູ່ແຄມຜາຈັ່ງຊີ້ ເຈົ້າເອົາປືນແກັບໄປຍິງມັນບໍ່ໄດ້. ເອົາ ແມ່ນບໍ່ລະ? ເອົາປືນແກັບ ບັນຍາກາດຖືວ່າເຢັນສະບາຍ. ອັນນັ້ນກໍຍິງບໍ່ຮອດ. ລອງເບິ່ງໝໍ້ແກງພຽງພຸດແລ້ວບໍ່? ສຳເລັດແລ້ວເນາະ. ປາ ພີ່ນ້ອງ ຕົ້ມປາກົດພີ່ນ້ອງ. ໂອ້ ເປັນຕາແຊບຂະໜາດ. ຕອນນີ້ກໍສຸກແລ້ວພີ່ນ້ອງເອີຍ ຍັງຖ້ານ້ອງມິນມາ. ນີ້ແມ່ນບໍ່ນີ້? ແມ່ນບໍ່? ແມ່ນໆ ເດ້ ຕູບເດ້ ຕູບນີ້ ສັງກະສີໂຕບ່ອນເກົ່າຂ້າງໜຶ່ງໜ້ອຍໜຶ່ງ. ແມ່ນລະ. ດູດຄັນແທ້ອອກໄປເລີຍ ເປັນຄັນແທ້ດຽວເລີຍ. ເດ້ ເຫັນແລ້ວ ເຊິ່ງຫົວເຈົ້າເລີຍບໍ່? ແມ່ນ ເຖິງໂຕບ່ອນຕາເວັນ. ວ່າເຮົາຊິລົງນີ້ ເຮົາບໍ່ໄດ້ປັກດາວບໍ່? ບໍ່ ບໍ່ຄືລຸ້ນໃຫຍ່ເນາະ. ມັນປັກດາວຫວາ ຕົວໃຫຍ່. ແມ່ນ. ເອົາວັດໄປຮັບໄດ້ບໍ່? ຍົກມືຂຶ້ນ ຍົກມືຂຶ້ນເດີ. ບໍ່ແມ່ນ ແບມື. ແບນີ້ ແລ້ວມາ ຈັບເລີຍນີ້ເດີ ຈັບກັບຕົວມັນເດີ ຢ່າໃຫ້ປີກມັນອັນນັ້ນເດີ. ດຽວຄ່ອຍກົດລົງໄດ້ ໃຫ້ມັນເຊິ່ງໆ ເຊິ່ງໆເດີ. ໜຶ່ງ ສອງ ສາມ ເອົາເລີຍ ຈັບເລີຍ. ຈັ່ງຊັ້ນລະ ແລ້ວກໍດຶງມາໃສ່ໜ້າ. ປີກ ປີກມັນຍາວ. ເຮັດໜັງສັ້ນແລ້ວ. ໂອ້ ເຂົ້າລຸງຕ້ອມເສີບແລ້ວພີ່ນ້ອງ. ຊື້ກ້ອງແບບບ່າວຕຽງອັນໜຶ່ງ. ເຄື່ອງຄົບເລີຍວະ. ຍັງແຕ່ເລນຂອງຂ້ອຍຫະ ຂອງຂ້ອຍນີ້ຍັງເລນ ຄັນປ່ຽນເລນໃໝ່ລະໄດ້. ໂອ້ໂຫ ຕົ້ມປາກົດເນາະ ໄອ້ຕຽງເອົາມາແຕ່ນາກາຍ. ໂຊນີ້ຄັນເປັນ ຕົ້ມໄກ່ເນາະພີ່ນ້ອງ. 800D ແມ່ນບໍ່? 80D ເນາະ. 80D. 80D ກະ ຄັນພັດທະນາໄຊນີ້ຕ້ອງ ລາຄາປະມານເທົ່າໃດລາຄາ? ມືສອງກະ 20,000 ກວ່າບາດ. ຂອງນ້ອງນ້ຳມາ ບ່າວວັດທະນາແດ່ ຖ່າຍແລ້ວບໍ່? ຝາກ FC ບ່າວວັດທະນາແດ່ ບ່າວຕຽງຄຳຢາກປ່ຽນໂທລະສັບໃໝ່ລະ ມັນຖ່າຍບໍ່ຄ່ອຍໄດ້ດີປານໃດແລ້ວ. ບໍ່ດີແນວໃດ ເຂົາມາແຈ້ງຄັກ. ເອົາລະ ຢາກໄດ້ ຢາກໄດ້ຕົວບໍ່ແຈ້ງບໍ່? ຊຳຊຸງ S26. ເອົາ ສ່ຳນັ້ນຍັງບໍ່ແຈ້ງຢູ່. ຍັງບໍ່ແຈ້ງ. ໂອ້ ເອົາສ່ຳໃດອີກ? ເຂົ້າມາບໍ່ມຸກ. ກໍຝາກ FC ບ່າວວັດທະນາແດ່ເນາະ ກໍຊ່ອຍໆສະໜັບສະໜູນແດ່. ຕອນນີ້ກໍເລີ່ມທຸກຍາກລຳບາກປານ ຊິໄດ້ຍາດອຸປະກອນບ່າວຕ້ອມໃຊ້ແລ້ວ. ໂອ້ ແມ່ນ້ອງລິສາກຳລັງມາພີ່ນ້ອງ. ໂອ້ ເອົາລົດມາພີ້ເລີຍ. ແມ່ນ. ຫຼາຍໆ ໜໍ່ໄມ້ລາວບໍ່ໄດ້ຊື້. ຕອນນີ້ພາເຂົ້າພານ້ຳກະພຽບພ້ອມແລ້ວເນາະພີ່ນ້ອງເນາະ. ເຂົາຍັງບໍ່ໄດ້ຂາຍບໍ່ ໄມ້ກະສຽນນີ້? ໜໍ່ໄມ້. ກະມາເດີພີ່ນ້ອງເດີ ກິນເຂົ້ານຳເອີຍນາດີ ແລະພ້ອມດ້ວຍທີມງານເນາະ ໄອ້ຕຽງຄຳ ບ່າວມຸກ ຕອນສາຍໆ ພີ່ນ້ອງ ຢູ່ທີ່ຖຽງນາບ້ານໂກນຄວາຍ. ຕອນນີ້ກະລຸງຕ້ອມເພິ່ນກະລົງມືແລ້ວເນາະ. ເປີເຊັນແບດຫ້າ. ເຈົ້າວະ ເຈົ້າວະນາງ ເຈົ້າວະ. ແມ່ນບໍ່ເນາະ ຫຸງແຕ່ເຊົ້າພຸ້ນແຫຼະ ໃຫ້ເພິ່ນເອົາມາໃຫ້. ບໍ່ສຽບໄຟຢູ່ນີ້ເລີຍ. ເຂົາວ່າຢູ່ໃດ ຊື້ແຜງໂຊລາເຊວມາໃສ່ນີ້ຄັກເດ້ນີ້. ອໍ ທາງນັ້ນຮຸບບໍ່ລຸງປຸງໃຈພີ່ນ້ອງ ຈັກໜໍ່ໄມ້ຈັກແມ່ນຫຍັງ ຫວັງວ່າຈະເອົາມາແກງຢູ່ໃນຖຽງນີ້ລະພີ່ນ້ອງ ແຕ່ວ່າມັນບໍ່ທັນເນາະ ມັນບໍ່ທັນ ມັນສາຍລະ ກໍເລີຍວ່າບໍ່ໄດ້ແກງ. ຕຳຫຸ່ງ ຕຳກິນແລງ. ເອົາເລີຍ. ຕຽມສະຫຼາ ມັນບໍ່ມີທາງໄປ. ປ້າຈ້ອຍກະຟ້າວໄປຮັບເອົາຫຼານເລີຍພີ່ນ້ອງ. ເຮີ້ຍ ສະບາຍດີເວີຍ. ສະບາຍດີກະ. ສະບາຍດີເວີຍ ສະບາຍດີ. ວ່າຊິບອກອອກ ອີແມ່ເພິ່ນເວົ້າມາບໍ່. ມາ ກິນແລ້ວບໍ່ເຄ້ກຫາ? ເຄ້ກກໍບໍ່ກິນ ໄດ້ກິນປີໂປ້ພຸ້ນ ປີໂປ້ໃຫ້ ປີໂປ້ເອົາໃຫ້ພີ່ນ້ຳອັນໜຶ່ງ ຂອງອີຫຼ້າອັນໜຶ່ງ. ບໍ່ທັນໄດ້ໃຊ້ນະ ມີແຕ່ລຸງຕ້ອມຢືມໄປໃຊ້ມື້ນັ້ນ ແລ້ວກະເຮົາຮູ້ແນວເຮັດ ແລ້ວກະປະໄວ້ນັ້ນແຫຼະ. ເສຍດາຍບໍ່ຕຽງມາ ມາຕອນນີ້ຂ້ອຍຂາດໜ້າ ໃຜກໍໄດ້ເບິ່ງຂ້ອຍ ບໍ່ຍ່າງແລ້ວ ຂ້ອຍເອົາກະດານຜູກເລີຍແລ້ວ. ເພິ່ນມັດໄມ້ໃສ່ຄາດ ແລ້ວໃຫ້ມັນແກ່ໄປ ແລ້ວຢຽບໄປເລີຍຫັ້ນນະ. ຢືນໄວ້ນີ້ແຫຼະ ເລັ່ງເອົາ ເລັ່ງເອົາແລ້ວ. ກໍຄັກຢູ່ວ່າໄອເດຍໃໝ່ເພິ່ນຫວາ. ບໍ່ປ່ອຍຕໍ່ບໍ່ຊິ ໄອເດຍເຮົາມັນມາແຕ່ດົນແລ້ວ ແຕ່ຄົນລາວເຮົາບໍ່ໄດ້ໃຊ້. ແມ່ນ. ປ່ອຍຕໍ່ບໍ່ຊິດາວຕໍ່ນະ. ຈັງຫວະຊິອັນນີ້ ດາວຕໍ່ ຊິດາວຫຍັງ ເອົາໄປໃຊ້ ຢືມໄປໃຊ້ກ່ອນກໍໄດ້ນະ ຊິເປັນຫຍັງ. ເຮັດແບບລົດເຂັນເນາະ. ແມ່ນໆ. ໃສ່ລໍ້ຫັ້ນແລ້ວກໍລາກໄປເລີຍ. ມາໄດ້. ໄປ ໄປ ມາ ພີ່ນ້ອງ ກິນເຂົ້າບາດນີ້ຢ່າງຈິງຈັງບາດນີ້. ກິນເຂົ້າຢ່າງຈິງຈັງ. ກິນນີ້ ກິນຫຼິ້ນໄດ້ ກິນນີ້ໄດ້. ອັນບໍ່ຈິງຈັງເບິດຈານໜຶ່ງລະ. ຂະໜາດບໍ່ຈິງຈັງ. ບໍ່ຈິງຈັງ. ໂອ້ ເພາະວ່າຕະກີ້ເຂົາຊິຊື້ເຂົ້າເຈົ້າ ບໍ່ຊື້ຕະຫຼອດບໍ່ໄຫວຫັ້ນນະ. ມັນແພງອີກເນາະ. ໂດຍ ເລີຍຈຳເປັນວ່າ ມັນຖະໜອມ ມັນຖະໜອມກະເພາະ. ຢ່າງໜ້ອຍກໍວ່າມັນກໍອ່ອນຢູ່ຫັ້ນນະ ເຖິງຊິໜຽວແຕ່ມັນກໍອ່ອນ. ອີລຸງເອີຍ ອີລຸງເອີຍ. ງາມແທ້ ງາມ ແທ້. ໄອ້ນ້ຳລະເບີ ຢາກຊື້ ຢາກໄດ້ມາໃຫ້ບ່າວຕ້ອມ. ຖືກໃຈ. ທຳອິດຢາກຊື້ມາໃຫ້ຄົບຄົນ ໂອ້ ອັນລະ 10,000 ນີ້ລູກເອີຍ. ໂອ້ ແບບນັ້ນ 10,000 ມັນບໍ່ 10,000 ແລ້ວ. ຂອງເຂົາເນາະ ບໍ່ແມ່ນຂອງເຮົາ. ຊ່ຳເຈ້ຍຮຳນັ້ນກະ ແຕ່ທີ່ຈິງເຮົາຊື້ມາຮຳເອົາກໍໄດ້. ນີ້ກະລະເພີ້ນີ້ ເອົານີ້ເອົາແລ້ວກໍແລ້ວ ແມ່ນບໍ່? ຍອມໆ ກໍພໍ ບໍ່ກ້າກິນຫຼາຍ. ມາມຸກເລີຍກິນແມ່ ມາຢ້ຽມມາຍ່ອມນີ້ ມັນບໍ່ແຊບບໍ່? ມາມຸກລາວອີ່ມແລ້ວ ລາວຖ້າພ້ອມ ຖ້າກິນພ້ອມນ້ອງພອຍ. ມັນອັນນີ້ ອາຫານຊິແຊບຫຼືບໍ່ແຊບ ມັນຢູ່ທີ່ກິນກັບຄົນຖືກໃຈ. ຢ່າຢູ່ທີ່ເບິ່ງໃຜຖືກໃຈລາວ. ຊິຖືກແນວໃດ ຄູ່ໃຜຄູ່ລາວ ລະຍັງແຕ່ລາວຜູ້ດຽວ. ຢາກຖ່າຍເບື້ອງຫຼັງມາໃຫ້ເດ້ເນາະ ຈັກຢາກຖ່າຍຄລິບ ຈັກຢາກເອົາຮູບ ເບື້ອງຫຼັງຕາກ້ອງ ເບື້ອງຫຼັງຢູທູບເບີ. ບໍ່ໄດ້ງ່າຍ ເພື່ອຈະໄດ້ຄລິບໜຶ່ງເນາະ. ມັນບໍ່ໄດ້ງ່າຍຄືທີ່ເຮົາຄິດ. ໄປລູກ ໂດຍ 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 ເພງ ເພງ. ແມ່ນບໍ່ ຂ້ອຍເລີຍວ່າຟ້າວດຳນີ້. ໄປລູກ ໂດຍ ໂດຍ ລູກ ໂດຍ. ເອົາ ນີ້ກໍແມ່ນ ນີ້ກໍແມ່ນ. ນີ້ ນີ້ ປິດ ປິດຢູ່ເຮົາ. ເທິງໂຄ ຍາມຮ້າຍກໍຮ້າຍ ປະມານນັ້ນເນາະ. ໂອ້ ຜູ້ສາວມາ. ນ້ອງພອຍມາ. ໂອ້ ຂ້ອຍໄປພາຜູ້ສາວມາຫຼິ້ນ. ໂອ້ ນີ້ ນີ້ ມາເດີ ມາເດີ ກິນເຂົ້າ ກິນເຂົ້າ. ຢຸດໄວ້ກ່ອນ ເອົາໄວ້ EP ຕໍ່ໄປ ເພາະວ່າ ຮ້ອນບໍ່? ນ້ອງຈ້ອຍລາວຊິເປັນຄົນສັ່ງ. ເປັນຈັ່ງໃດ? ແນວໃສ່ຊຸດເຕັມຊຸດຄັກແນ່. ສະບາຍດີນ້ອງພອຍຢ່າງເປັນທາງການ. ນ້ອງພອຍມາຫຼິ້ນນ້ຳພີ່ນ້ອງ. ຕອນແລງເພິ່ນວ່າເພິ່ນ ຕອນແລງເພິ່ນກໍວ່າຊິດຳນານຳເລີຍພີ່ນ້ອງ. ມັນຖືໝວກມັນແລ້ວເດ້. ໄຫນໆກໍມາແລ້ວ ເພາະວ່າ ບໍ່ມີຄູ່. ແມ່ນ. ໂອ້ຍ ທີ່ຈິງວາເລັນທາຍມັນກະບໍ່ເຖິງຂັ້ນວ່າມີຄູ່ມີຄຽງດອກ. ຫຼາຍໆທ່ານກະຊິຄິດວ່າເປັນວັນສະຫຼອງຄວາມຮັກ ແຫ່ງຄວາມຮັກ ທີ່ຈິງມັນກະບໍ່ແມ່ນ. ໃນເມື່ອກ່ອນ ຄຳວາເລັນທາຍນີ້ໝາຍເຖິງເປັນພາສາອັງກິດບໍ່ ຫຼືວ່າແນວໃດ ຫຼືວ່າເຮົາເວົ້າເອງ? ມັນເປັນຂອງສາສະໜາຫຍັງກໍ ບໍ່ຕ້ອງ ຄຳວາເລັນທາຍນີ້ນະ ຂອງຄຣິສເນາະ. ເຮົາກໍບໍ່ຮູ້ກັນ. ນ້ອງພອຍລອງກິນເຄ້ກໃຫ້ເບິ່ງໃໝ່ດູ. ຄວາມລັກ. ຢຸດໆ ພໍກິນ. ທາງນີ້ກໍໄດ້. ເອົາ ມາ ມາ. ເອົາ ເອົາ ບາດນີ້ ເອົາ ເອົາ ຄືເຈົ້າຄືບໍ່ປ້ອນຊັ້ນ? ນະ ທຳມະດາມັນບໍ່ມຸກ ບໍ່ມຸກຕ້ອງເປັນຄົນປ້ອນ. ຄຳແລກ ຄຳແລກ ເທື່ອທຳອິດນີ້ພີ່ນ້ອງເພິ່ນເຄີຍກິນ. ຄຳແລກເທື່ອທີສອງ. ເປັນໃດນ້ອງ ເປັນໃດ? ລົດຊາດ ອະທິບາຍລົດຊາດໃຫ້ຟັງດູ. ມັນເປັນແນວໃດລົດຊາດ? ລົດຊາດເປັນຈັ່ງໃດ? ລົດຊາດຫວານ. ຫວານ. ແມ່ນ. ເບິ່ງເດີ ສາວວັນຊິໄດ້ ຫວານເປັນຄຣີມ. ຫວານແລ້ວຈັ່ງໃດ? ມີຄວາມຫອມຢູ່ບໍ່? ມີ. ຫວານອົມຊົມພູ. ວິນກໍມາຢູ່ກັບລຸງເດີ ບັກມາວິນ. ບໍ່ໜ້າເຊື່ອເນາະ ວ່າແທ້ຄົນໃຫຍ່ຈົນ 15 ປີແລ້ວເນາະ. ແມ່ນ. ບໍ່ທັນໄດ້ເຄີຍກິນເຄ້ກຈັກເທື່ອພີ່ນ້ອງເອີຍ. ກໍຝາກມາໃຫ້ເພິ່ນກິນແດ່ ຜູ້ໃດນັ້ນກໍໄດ້. ບໍ່ຕຽງຊື້ມາແລ້ວນີ້ ເພິ່ນກໍຄືຊິບໍ່ແຊບເທົ່າ FC ຊື້ໃຫ້ເນາະ. ແຊບ ແຊບຄືກັນ. ແຊບຄືກັນ. ແຊບ. ນ້ອງພອຍເພິ່ນກະ ຈະໄດ້ອ້ວນໆ. ໂອ້ ບໍ່ທຳມະດາເດ້ພີ່ນ້ອງ ເດີນທາງມາແຕ່ບ້ານນາດີພຸ້ນ ເພື່ອທີ່ຈະມາ ເອົາລົດຈັກ ວັນເກີດຂອງລຸງຕ້ອມເນາະພີ່ນ້ອງ. ຍ່າງລົດທົ່ງນາມາ. ອວຍພອນ ອວຍພອນອ້າຍຕ້ອມແລ້ວບໍ່? ຍັງ. ໃຫ້ແມ່ໄປອວຍພອນ. ມາອວຍພອນວັນເກີດໃຫ້ກັບລຸງຕ້ອມ ແລ້ວກະມາຫຼິ້ນ ຕ່າງມາຫຼິ້ນຫັ້ນລະພີ່ນ້ອງ. ເຄ້ກ ມັນເບິດແລ້ວ ເພາະວ່າທີມງານດຽວກັນ. ໂອ້ຍ ເບິ່ງແມ່ບ້ານທັງຫຼາຍ. ຜູ້ນອນກໍນອນພີ່ນ້ອງ ນ້ອງນ້ຳອະນອນລະ. ນອນນະ ນ້ອງພອຍຫາກໍມາ. ນ້ອງນ້ຳໄດ້ປ້ອນເຄ້ກອັນນ້ອງພອຍອີກໄດ໋ ນ້ອງນ້ຳໄດ໋. ຊຸດສີຊົມພູເລີຍ. ມານຳຫຼັງ ແຕ່ກະພິເສດ. ໂອ້ຍ ແຂກພິເສດເລີຍ. ແຂກພິເສດໄປແລ້ວນີ້. ເອົາ ນ້ອງພອຍກໍມາກິນເຄ້ກຄັ້ງແລກພຸ້ນວ່າ. ກິນນີ້ໄໝ ກິນນີ້ ນ້ອງພອຍ. ທີ່ຈິງຄັນເວົ້າຕາມຕົງນີ້ ບໍ່ ອ້າຍບໍ່ເຊື່ອສ່ຳໃດ. ຄືດຽວແຫຼະ. ບໍ່ຢາກເຊື່ອອີ່ຫຼີແລ້ວວ່າ ເວົ້າບໍ່ໄດ້ກິນຈັກເທື່ອເນາະ. ໂອ້ຍ ແນວເນາະມັນ. ໂອ້ ຄວາມຈິງ. ເອົາຊີມອີກຄຳໜຶ່ງໃຫ້ອ້າຍເບິ່ງດູຊະ. ເອົາ ເອົາຄຳໃຫຍ່ໆ ນີ້ໆ ເອົາຄຣີມ ເອົາຄຣີມເລີຍ ເອົາຄຣີມ ເອົາ. ໂອ້ຍ ຢາກກິນແຕ່ຂະໜົມປັງ ມັນຫວານໂພດເລີຍລະວ່າຊັ້ນນະ. ມັນຕ້ອງໂຕຂາວໆ ຮູ້ສຶກວ່າຫວານແຮງເດ້. ມັນມັນ. ແມ່ນ ຫວານແລ້ວກໍມັນ. ມັນເປັນຄຣີມເດ້. ເອົາແລ້ວ ອາຍກ້ອງຕົວເອງແລ້ວບັດນີ້. ເອົາແລ້ວອັນ ເປັນໃດນ້ອງພອຍ ແຊບຢູ່ບໍ່? ແຊບ. ໂອ້ ປີໜ້າຊື້ມາຝາກເນາະ ປີໜ້າເນາະ. ປີໜ້າວັນເກີດນ້ອງພອຍ. ປີໜ້າ. ອໍ ເພື່ອຊິໄດ້ກິນເນາະ ປີໜ້າ. ສອງປີໜ້າ. ເດີ ເຮັດປີໜ້າລະຢ່າ. ເດືອນໃດ? ເດືອນ 2 ວັນທີ 4. ນີ້ຫາເດືອນ 6 ໂອ້ ຍັງຫຼາຍເດືອນຢູ່. ວັນພຸດ ຄັນບໍ່ຖືກວັນພຸດບໍ່ໄດ້ກິນອີກຫັ້ນນະ. ຄັນບໍ່ຖືກວັນພຸດກໍບໍ່ໄດ້ຈັດແລ້ວ. ປີກາຍນີ້ຖືກວັນພຸດ ໄອ້ຕ້ອມ ແລ້ວປີນີ້ຖືກວັນຄານ. ທ່ຽວໄປນາ ໄປຫາຜູ້ບ່າວໃນຊຸດນີ້ເລີຍ. ເບິ່ງໃສ່ນອນນີ້ ໄປຫາຜູ້ບ່າວອີກໄດ໋. ເບິ່ງໃສ່ນອນນີ້ເດ້ຊຸດນີ້. ນີ້ລະ ແລ້ວເຈາະກັນເດີ. ໂອ້ຍ ພີ່ນ້ອງ ບໍ່ໄດ້ເຫັນດົນແລ້ວເນາະ. ງາມຂຶ້ນກວ່າເກົ່າເພິ່ນວ່າ. ບໍ່ໄດ້ເຫັນດົນວ່າ ຫາກະມາມື້ດອງຫັ້ນ ບໍ່ຮອດສອງມື້ຊ້ຳ ບໍ່ເຫັນດົນແລ້ວ. ສະແດງວ່າຍັງເຫັນທຸກມື້. ຢ່າເຜົາ ບໍ່ໄດ້ມາຕິ ບໍ່ໄດ້ມາ ບໍ່ ໄດ້ມາ ເພິ່ນບໍ່ໄດ້ມາເດ້. ເຈົ້າບໍ່ມາເບິ່ງຕອນລາວໄຖນາ. ໂອ້ ນ້ອງພອຍໄຖນາເກັ່ງແທ້ໃດ໋ ເລັ່ງເລກ 2 ຫາກະໄຖເທື່ອລະ ເທື່ອທີສອງເນາະ ຕອນອ້າຍໄປເນາະ. ແຕ່ບິດຄັນເລັ່ງແມ່ນທຳມະດາ. ມື້ອ້າຍມາອັນດອງເທື່ອທີສາມ. ເທື່ອທີສາມບໍ່ຕອນນັ້ນ? ແມ່ນ ເພາະວ່ານ້ອງຂາດໄຮ່ໃຫຍ່. ຄັນຊິເວົ້າແລ້ວກະຫາກະເຮັດປີນີ້ປີແລກ. ແມ່ນ. ປີທຳອິດ. ບໍ່ ບັດໄຖນາ ຄາດນານີ້ຊິໃຫ້ເພິ່ນມາຄາດຊ່ອຍ. ແມ່ນໆໆ ລອງເບິ່ງດູ. ຊິຄາຫຍັງນະ? ຍັງຢູ່ບໍ່? ຍັງ ຄາໄກ່ສູ່ກິນ. ວ່າ ໄກ່ປ້າຈ້ອຍຫຼາຍຢູ່. ເອົ້າ ໄກ່ມັນໄກ່ໃຜ ໄກ່ປ້າຈ້ອຍ. ເອົ້າ ຄຳນາກັນນະ ປ້າຈ້ອຍເດ້ຈ້າ. ຄັນນ້ອງພອຍມາຄາດນາໃຫ້ໄດ໋. ຕອມເອີຍ ຕອມເອີຍ ປັນທ່ອງບົດ ປັນທ່ອງບົດຫຼິ້ນໜັງເລີຍບັດນີ້. ເອົາ ສະແດງໜັງສັ້ນເນາະ ສະແດງໜັງສັ້ນ. ໄອ້ຕີນທອງກັບຍາຍ ແມ່ເຖົ້າຄົນນັ້ນເດ້ ເວົ້າຕາມເຮົາເດີວ່າຊີ້. ຂອບໃຈລູກຫຼານ. ເອົາ ສະມາທິ ສະມາທິ ສະຕິ. ຂໍໃຫ້ໄອ້ຕ້ອມປະສົບຜົນສຳເລັດ ກໍວ່າຊັ້ນລະ. ໂອ້ຍ ອາຍ ອາຍ ອາຍຫຍັງ? ເອົາ ຂໍໃຫ້ໄອ້ຕ້ອມປະສົບຜົນສຳເລັດ. ຂໍໃຫ້ໄອ້ຕ້ອມປະສົບຜົນສຳເລັດ ໄດ້ລູກໄວໆ. ຫຍັບໄປເຕັກ ຫຍັບເຂົ້າໃກ້ຕິ ມັນກາຍເລັນ ຂໍໃຫ້ສຸຂະພາບແຂງແຮງ. ນາ ເກັ່ງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອ້ ສາ ທຸ. ບອກແລ້ວວ່າຢ່າໃຫ້ຂ້ອຍ ຢ່າໃຫ້ຂ້ອຍບໍ່ບອກກໍດີເນາະ. ລາວຮູ້ຢູ່ນະ ແຕ່ລາວຍັງອັນນັ້ນຊື່ໆ. ນ້ອງພອຍກະມາອວຍພອນບ່າວຕ້ອມເນາະ ຫຼັງຈາກນີ້ກະດຽວຈັກໜ້ອຍກະລົງດຳນາແລ້ວແມ່ນບໍ່? ດຽວເຮົາກະຊິໄດ້ລົງໄປລຸຍ ເພາະວ່າມາກິນເຂົ້າເຮືອນເພິ່ນຕະຫຼອດເດ້. ເຮົາກໍຕ້ອງໄດ້ໄປດຳນາຊ່ອຍເພິ່ນບໍ່ ຈັກຕົນຈັກໃດ. ແມ່ນ ພໍໄດ້ຮູ້ວ່າເຮົາກໍມາດຳຊ່ອຍຄືກັນ ແມ່ນບໍ່? ແມ່ນໆ ເຮົາມາດຳຊ່ອຍແລ້ວເດີວ່າຊັ້ນ. ຢ່າງນ້ອຍກໍໄດ້ເຈົ້າຜູ້ດຽວຫ້າຫົກໄຮ່ກໍໄຄແນ່. ອັນນີ້ນີ້ຄູ່ເລີຍແມ່ນບໍ່ນີ້? ຄູ່ເລີຍນີ້ເນາະ. ຄັນບໍ່ໄດ້ສ່ຳນີ້ ຄືເກົ່າບໍ່ພອຍ ຄັນບໍ່ໄດ້ສ່ຳນີ້ລະບໍ່ໄດ້ແມ່ນບໍ່? ຂາດໜ້າໄໝ? ຢ່າງນ້ອຍກໍຫ້າຫົກໄຮ່ ຢ່າງບໍ່ໄດ້ ຕັ້ງໄວ້ແລ້ວກໍເອົາໄປລົງໂລດ. ຕອນນີ້ກະຮອດໂມງຮອດເວລາລົງດຳນາແລ້ວພີ່ນ້ອງ. ຫຼັງຈາກທີ່ນ້ອງພອຍໃຫ້ຄຳອວຍພອນກັບລຸງຕ້ອມເນາະພີ່ນ້ອງເນາະ. ບ່າວຕ້ອມເພິ່ນຮູ້ແລ້ວໄດ໋ວ່າເຮັດແນວໃດຈັ່ງຊິໄດ້ລູກຜູ້ຍິງ. ເຈົ້າລອງເວົ້າກ່ອນນະ. ທາງອ້າຍຕຽງຢາກໄດ້ລູກຜູ້ຍິງພີ່ນ້ອງ ແຕ່ວ່າເພິ່ນບໍ່ຮູ້ຊິເຮັດຈັ່ງໃດຈັ່ງຊິໄດ້ລູກຜູ້ຍິງເພິ່ນວ່າ ມີແຕ່ໄດ້ລູກຜູ້ຊາຍ. ເພິ່ນລະຄົ້ນເສີດຫາໃນກູເກີນເນາະພີ່ນ້ອງ ເພິ່ນວ່າ. ສາມເລັ່ງສີ່ບາວັດ. ທາງດຽວຄືຂະຫຍັນເບາະ. FC ເພິ່ນກໍຊິຄອມເມັນມາວ່າ ແລ້ວອັນພີ່ຕ້ອມໄດ້ຫຼືຍັງຄັບ? ສຳລັບ EP ນີ້ກໍຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະພີ່ນ້ອງເນາະ ເພາະວ່າກໍຊິໄດ້ລົງໄປດຳນາກ່ອນພີ່ນ້ອງບາດນີ້. ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຕາມໄດ້ພີ່ນ້ອງໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ຂໍກ່າວຄຳວ່າສະບາຍດີພີ່ນ້ອງ. ແລ້ວລົງຄລິບໄດ໋. ບາຍບາຍ. ຍິນບໍ່?